ລິບສາວລາວທີ່ເປັນສະໃພ້ຈີນ ຢາກຈະກັບປະເທດລາວ ຫຼັງຈາກບໍ່ສົມຫວັງໃນຄວາມຮັກ, ເຊິ່ງກາຍເປັນກະແສໃນໂລກໂຊຊຽວຂອງລາວໃນປັດຈຸບັນ ໄດ້ຮັບຄວາມສົນໃຈຈຳນວນຫຼາຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ, ໂດຍສະເພາະໃນ TikTok ກໍຄືຄລິບສາວລາວສະໃພ້ຈີນຢາກຈະກັບປະເທດລາວ ກຳລັງເປັນກະແສໃນໂລກອອນລາຍຂອງລາວ, ໂດຍສະເພາະໃນ TikTok ເຊິ່ງວ່າໄດ້ຮັບຄວາມສົນໃຈຈຳນວນຫຼາຍ, ເຊິ່ງວ່າສາວລາວໄດ້ຕັດສິນໃຈຍ້າຍໄປຢູ່ປະເທດຈີນນຳຜົວ, ສຸດທ້າຍບໍ່ເປັນດັ່ງຫວັງ, ຢາກຈະກັບຄືນປະເທດລາວ ແລ້ວກໍອ້ອນວອນຂໍຜ່ານໂຊຊຽວ ວ່າຕົນເອງບໍ່ສົມຫວັງໃນຄວາມຮັກ ແລ້ວກໍຖືກຜົວຕີ, ຖືກເມຍຕີ, ສຸດທ້າຍຢາກຈະກັບມາລາວ ແຕ່ຍັງບໍ່ສາມາດທີ່ຈະກັບມາໄດ້, ເຊິ່ງກາຍເປັນກະແສໃນໂລກອອນລາຍຂອງລາວໃນປັດຈຸບັນ, ເຊິ່ງວ່າມີນາຍໜ້າເປັນຜູ້ພາໄປ, ແຕ່ສຸດທ້າຍນາຍໜ້າເປັນຜູ້ລອຍແພ, ກໍຄືບໍ່ສາມາດຕິດຕໍ່ໄດ້. ດຽວໄປເບິ່ງຄລິບຕົ້ນເລື່ອງນຳກັນ. ສະບາຍດີທຸກຄົນ. ຕອນນີ້ຂ້ອຍອາໄສຢູ່ປະເທດຈີນ. ຂ້ອຍຢູ່ເມືອງເຊິນເຈິນ ແຂວງຫູໜານ ຢູ່ເມືອງໄຕຕາຫຼິວເດີ. ຕອນນີ້ນະ ຂ້ອຍຕິດຕໍ່ນາຍໜ້າບໍ່ໄດ້ເລີຍ ໄດ້ປີໜຶ່ງແລ້ວ. ຂ້ອຍຢາກກັບລາວ, ເຮັດຈັ່ງໃດຂ້ອຍຊິໄດ້ກັບລາວ? ເພາະວ່ານາຍໜ້ານະ ຂ້ອຍຖາມຜົວ, ຜົວວ່ານາຍໜ້າຫັ້ນຂາຍຂ້ອຍເລີຍວ່າຊັ້ນ. ຕອນນີ້ນະ ຂ້ອຍຢູ່ບໍ່ມີຄວາມສຸກ, ຜົວກະທຳຮ້າຍຮ່າງກາຍ, ແມ່ຍ່າກະແບບດ່າຂໍທຸກມື້, ແບບວ່າເປັນຫຍັງຄືບໍ່ມີຫຼານໃຫ້. ນາຍໜ້າຫັ້ນຕົວະວ່າຂ້ອຍຫັ້ນມີລູກໄດ້. ຕອນນີ້ຂ້ອຍກໍບອກແລ້ວ, ນາຍໜ້າຫັ້ນຮູ້ດີກັບນາຍໜ້າຄົນຈີນຫັ້ນນະ ວ່າຂ້ອຍມີລູກບໍ່ໄດ້. ແນວນີ້ນະ ເຂົາບັງຄັບຂ້ອຍທຸກຢ່າງວ່າໃຫ້ຂ້ອຍນີ້ມີລູກໃຫ້ໄດ້, ແລ້ວເຂົາຄິດວ່າຂ້ອຍໄດ້ເງິນຫຼາຍ, ຂ້ອຍໄດ້ຄ່າດອງນະມີແຕ່ 80 ລ້ານໜຶ່ງ, ກາຍນັ້ນນາຍໜ້າກິນໝົດ. ແລ້ວກະຫຼັງຈາກຂ້ອຍມາຢູ່ ຫຼັງຈາກລາວຕິດຕໍ່ຜົວໃຫ້ແລ້ວເນາະ ຕັ້ງແຕ່ເດືອນ 12 ເດືອນ 1 ນີ້ແຫຼະ ຂ້ອຍໄດ້ຜົວເນາະ. ແລ້ວຕອນນັ້ນມາ ແລ້ວຂ້ອຍກໍຕິດຕໍ່ລາວບໍ່ໄດ້ເລີຍ. ຫຼັງຈາກລາວກັບລາວ ແລ້ວຂ້ອຍກໍມາຈີນ ແລ້ວກໍຕິດຕໍ່ບໍ່ໄດ້, ຂ້ອຍໂທຫາກໍບໍ່ຮັບ ທັງຜົວທັງເມຍ. ເວລາປານນັ້ນວ່າຊິຮັບຜິດຊອບຂ້ອຍທຸກຢ່າງ ວ່າ ຄັນຜົວຕີ ແມ່ຍ່າຮ້າຍ ເປັນຫຍັງ ເຂົາວ່າເຂົາບໍ່ຮັກເຮົາຫັ້ນນະ ແລ້ວຊິສົ່ງກັບລາວ ແລ້ວເຂົາຊິດູແລທຸກຢ່າງວ່າຊັ້ນ. ບັດສຸດທ້າຍມາຕິດຕໍ່ບໍ່ໄດ້ເລີຍ. ຕອນນີ້ຫັ້ນນະ ເທິງຜົວຕີ ເທິງແມ່ຍ່າຫັ້ນດ່າຂໍທຸກມື້. ຂ້ອຍຢາກກັບລາວ, ເຮັດຈັ່ງໃດຂ້ອຍຊິໄດ້ກັບລາວຕອນນີ້ນະ? ມັນມານັບເງິນຄ່າດອງ, ຜົວຂ້ອຍມາຈ່າຍ 200,000 ຢວນເດີ. ອັນນີ້ຜົວຂ້ອຍເປັນຄົນຖ່າຍ, ອັນນີ້ນາຍໜ້າຜູ້ທີໜຶ່ງ ລາວຊື່ໝີ, ເອື້ອຍໝີ. ນາຍໜ້າຄົນຈີນອັນນີ້, ນາຍໜ້າຄົນຈີນນະມາເອົາເງິນຄ່າດອງ. ຕອນນີ້ຫັ້ນລະແມ່ນຂ້ອຍບໍ່ຢູ່, ຂ້ອຍເມົາ ແບບຂ້ອຍໄປກິນ ນາຍໜ້າຄົນຈີນພາໄປກິນວັນເກີດ, ແລ້ວຂ້ອຍລະເມົາແຮງ ແລ້ວຂ້ອຍຂຶ້ນໄປນອນແລ້ວຕອນນີ້ຫັ້ນນະ. ເບິ່ງດູ ອັນນີ້ຍ່າຂ້ອຍ, ຍ່າຂ້ອຍນັ່ງເງິນຫັ້ນນະ, ແລ້ວກໍໃບ 50 ຢວນໄດ້ຫັ້ນນະ. ແຕ່ພວກເຈົ້າເບິ່ງເລີຍ, ບໍ່ໃຫ້ຂາຍຂ້ອຍຈັ່ງໃດ ພວກເຈົ້າເບິ່ງເອົາເລີຍ. ເບິ່ງແມ, ຫຼັງຈາກໄດ້ເງິນປັບ ໄດ້ເງິນເບິດແລ້ວ ແລ້ວກໍບໍ່ສົນໃຈເລີຍໃດ໋. ໄດ້ເງິນເມືອແລ້ວເນາະ ເອົາຂ້ອຍມາຢູ່ປັບ ແລ້ວກໍບໍ່ເຄີຍໂທຖາມໄຖ່ຖາມຫຍັງເລີຍວ່າຂ້ອຍຢູ່ຈັ່ງໃດ ໄດ້ບໍ່, ຜົວຮັກບໍ່ ຈັ່ງຊັ້ນ, ຜົວຕີບໍ່ ແນວນັ້ນແນວນີ້ ບໍ່ເຄີຍຖາມເລີຍ. ແລ້ວເວົ້າກັບຂ້ອຍນະ ເວົ້າດີ ເວົ້າວ່າ ຄັນຜົວມຶງຕີ ກູກໍຊິສົ່ງກັບບ້ານ, ຄັນຜົວບໍ່ຮັກບໍ່ແພງ ກູກໍຊິເອົາກັບ. ຄຳເວົ້າຂອງລາວຫັ້ນນະ ມັນບໍ່ເປັນແບບນັ້ນເລີຍ ເຈົ້າເອີຍ. ຫຼັງຈາກໄດ້ເງິນປັບ ເມືອຮອດລາວປັບນະມິດ. ແລະທີ່ຜ່ານໄປກໍຄືຄລິບຕົ້ນເລື່ອງເນາະ ທີ່ວ່າກຳລັງເປັນກະແສໃນໂລກໂຊຊຽວຂອງລາວ ເຊິ່ງວ່າຖືກແຊຫຼາຍໃນໂລກອອນລາຍ ໂດຍສະເພາະໃນ TikTok ແລະກໍມີແຟນເພຈຕ່າງໆເນາະ ທີ່ວ່ານຳສະເໜີຂ່າວນີ້ເຊັ່ນດຽວກັນ. ຄືຊາວລາວທີ່ວ່າຢາກໄດ້ຜົວຈີນ ໃຫ້ໄປເບິ່ງໄວ້ເປັນອຸທາຫອນ ແລະກໍເບິ່ງໄວ້ເພື່ອເປັນການປະກອບການຕັດສິນໃຈ ຖ້າທ່ານໃດຢາກຈະໄດ້ຜົວຈີນ. ເພາະວ່າເອົາຜົວຈີນມັນບໍ່ໄດ້ເປັນຢ່າງທີ່ວາດຝັນສະເໝີໄປ, ມັນແລ້ວແຕ່ດວງ ແລ້ວແຕ່ການຕັດສິນໃຈ. ຄືບາງຄົນກໍໂຊກດີ ບາງຄົນກໍໂຊກບໍ່ດີ ເຊິ່ງວ່າມັນແຕກຕ່າງກັນໄປ. ຄົນທີ່ໂຊກດີໄດ້ຜົວດີ ໄດ້ຜົວລວຍກໍມີ ແຕ່ວ່າມັນມີໜ້ອຍເນາະ, ສ່ວນໃຫຍ່ກໍຈະທຳມະດາ ບໍ່ຄ່ອຍໄດ້ມີອັນນັ້ນດອກ. ແຕ່ວ່າຫຼັກໆ ເຮົາກໍຈະເຫັນເລື່ອງທີ່ວ່າບໍ່ສົມຫວັງ, ຜູ້ຊາຍຈີນທີ່ວ່າເພິ່ງນາຍໜ້າຫາເມຍຕ່າງປະເທດໃຫ້ ສ່ວນໃຫຍ່ກໍຈະເປັນຄົນຈົນເນາະ, ເຊິ່ງວ່າຫຼາຍຄົນອາດຈະບໍ່ຮູ້. ສຳລັບຊາວລາວຫຼາຍຄົນອາດຈະຍັງບໍ່ຮູ້ ກໍຄືຜູ້ຊາຍຈີນສ່ວນໃຫຍ່ທີ່ວ່າມາອາໄສນາຍໜ້າໃນການຫາຄູ່ຄອງ ຫຼືວ່າຫາເມຍຢູ່ຕ່າງປະເທດໃຫ້ ສ່ວນໃຫຍ່ຈະເປັນຄົນຈົນ, ຄົນຖານະປານກາງ ຫຼືບໍ່ກໍຄົນມີຄວາມບໍ່ປົກກະຕິທາງຮ່າງກາຍ ຫຼືວ່າສະພາບຈິດໃຈຫຍັງບາງຢ່າງ, ເຂົາຈຶ່ງໄດ້ ແບບຫາເມຍຢູ່ຕ່າງປະເທດ ຈະເປັນແບບນັ້ນຊະສ່ວນໃຫຍ່. ມາເບິ່ງເສັ້ນທາງ ແລະ ກະຂັ້ນຕອນຂອງຂະບວນການຄ້າມະນຸດທີ່ມາໃນຮູບແບບຂອງນາຍໜ້າ ຫຼືວ່າການຫາຜົວຕ່າງປະເທດໃຫ້ກັບຊາວລາວ. ນາຍໜ້າຈະມີສອງຝັ່ງ ກໍຄືຈະມີຝັ່ງຄົນລາວ ແລະ ກໍເປັນຝັ່ງຄົນຈີນເນາະ ເຊິ່ງວ່າຈະເຮັດວຽກຮ່ວມກັນເປັນທີມ ກໍຄືທາງຝັ່ງຈີນກໍຈະເຮັດໜ້າທີ່ໜຶ່ງ ທາງຝັ່ງລາວກໍຈະເຮັດໜ້າໜຶ່ງ. ແລະ ບັດນີ້ມາເບິ່ງນາຍໜ້າຝັ່ງຈີນເຂົາເຈົ້າເຮັດຫຍັງແດ່ເນາະ ກໍຄືເຂົາເຈົ້າຈະຕັ້ງຕົນເອງນີ້ເປັນເອເຈນຊີ ຫຼືວ່າຕັ້ງຕົນເອງເປັນບໍລິສັດຈັດຫາຄູ່ ສ່ວນໃຫຍ່ຈະເປັນຂອງເຖື່ອນ ຈະບໍ່ແມ່ນແບບຖືກຕ້ອງຕາມກົດໝາຍ ຈະເປັນລັກສະນະຄ້າຍໆເອເຈນຊີ ປະກາດຫາວ່າໃຜຢາກໄດ້ເມຍຕ່າງປະເທດແບບນີ້. ວຽກຫຼັກໆຄືໂຄສະນາວ່າຕົນເອງສາມາດຊອກເມຍ ຫຼືວ່າຊອກຜົວໃຫ້ກັບຜູ້ທີ່ວ່າຕ້ອງການ ສ່ວນໃຫຍ່ຈະຜ່ານກຸ່ມລັບໃນ WeChat ເພາະວ່າ WeChat ນີ້ເປັນແອັບພລິເຄຊັນຫຼັກຂອງຊາວຈີນ ຫຼືວ່າກໍເປັນໂຊຊຽວອື່ນຂອງຈີນທີ່ວ່າເຂົາເຈົ້າໃຊ້ ສ່ວນໃຫຍ່ກໍຈະເປັນກຸ່ມລັບໃນການປະກາດ ຈະບໍ່ໄດ້ປະກາດແບບຍິງແອັດໂຄສະນາ ຫຼືວ່າຫຍັງຕ່າງໆ ສ່ວນໃຫຍ່ຈະເປັນກຸ່ມລັບ ເຊິ່ງຕ້ອງມີການລົງທະບຽນ ແລ້ວກໍມີການເກັບຄ່າທຳນຽມ ຫຼືວ່າຄ່າດຳເນີນການທີ່ສູງສຳລັບໃນປະເທດຈີນ. ສົມມຸດຜູ້ຊາຍຈີນຢາກຈະໄດ້ເມຍຄົນລາວ ຫຼືວ່າຄົນໄທ ຫຼືວ່າຄົນກຳປູເຈຍ ປະເທດອື່ນໆທີ່ຢູ່ໃນອາຊຽນ ກໍຄືຕ້ອງໄດ້ໄປລົງທະບຽນກັບບໍລິສັດດັ່ງກ່າວ ຫຼືວ່ານຳເອເຈນຊີດັ່ງກ່າວ ເພື່ອທີ່ຈະເກັບຂໍ້ມູນ ແລ້ວກະຕິດຕໍ່ມາຫານາຍໜ້າທາງຝັ່ງລາວ ກໍຈະມີຄ່າທຳນຽມໃນການຊອກຫາເມຍໃຫ້. ຄົນທີ່ມາໃຊ້ບໍລິການສ່ວນໃຫຍ່ແມ່ນຊາຍຊາວຈີນທີ່ວ່າຜູ້ຍິງຈີນເຂົາເຈົ້າບໍ່ເລືອກ ກໍເວົ້າງ່າຍໆກໍຄືຫາເມຍຢູ່ຈີນບໍ່ໄດ້. ເຫດຜົນສ່ວນໃຫຍ່ມາຈາກຖານະຂອງຜູ້ຊາຍເນາະ, ຜູ້ຊາຍທີ່ຈົນສ່ວນໃຫຍ່ກໍຈະຫາເມຍຍາກສຳລັບຢູ່ໃນປະເທດຈີນ ຫຼືວ່າຈົນແຕ່ວ່າຫາເງິນເກັ່ງ ແບບນີ້ກໍຈະເປັນທາງເລືອກໜຶ່ງຂອງຊາວຈີນ ເພາະວ່າຄົນຈີນເຂົາມັກຄົນທຳມາຫາກິນ ແລະກະຄົນທີ່ສາມາດທີ່ຈະລ້ຽງເຂົາໄດ້ ເພາະວ່າຄົນຈີນເນາະ ກໍຄືຜູ້ຍິງນີ້ເຂົາເຈົ້າກໍຈະເລືອກຄູ່ຄອງຈາກຖານະການເງິນເປັນຫຼັກຢູ່ແລ້ວ ບວກກັບວ່າຊາວຈີນເຂົາກໍຫາເງິນເກັ່ງ ແລະກະເຂົາສາມາດທີ່ຈະລ້ຽງຕົນເອງໄດ້. ສະນັ້ນຖ້າຜູ້ຊາຍຈົນກວ່າ ເຂົາຈະບໍ່ເອົາຢ່າງແນ່ນອນ ຈຶ່ງເຮັດໃຫ້ຜູ້ຊາຍຈີນຈຳນວນຫຼາຍຕ້ອງຜ່ານເອເຈນຊີ ຫຼືວ່າຜ່ານນາຍໜ້າໃນການຫາເມຍຕ່າງປະເທດ ເປັນຕົ້ນກໍຄືຄົນລາວເຮົານີ້ແຫຼະ. ຊາຍຈີນສ່ວນໃຫຍ່ທີ່ມາໃຊ້ບໍລິການແມ່ນຖານະຍາກຈົນ ຫຼືບໍ່ກະມີບັນຫາທາງສະພາບຮ່າງກາຍອາດຈະບໍ່ປົກກະຕິ 100% ຫຼືວ່າບໍ່ໄດ້ມີຜູ້ຍິງຈີນເລືອກ ກໍເລີຍວ່າຕ້ອງໄດ້ມາຫາເມຍຢູ່ຕ່າງປະເທດ. ນາຍໜ້າຝັ່ງລາວເນາະ ມາເບິ່ງບັດນີ້ວ່າມີໜ້າທີ່ເຮັດຫຍັງແດ່. ສຳລັບນາຍໜ້າຜູ້ທີ່ວ່າຢູ່ຝັ່ງລາວ ກໍຄືມີໜ້າທີ່ຈັດຫາຜູ້ຍິງລາວເພື່ອທີ່ຈະເຂົ້າໃນຂະບວນການຄ້າມະນຸດ. ກໍຄືມີໜ້າທີ່ຊອກຫາຄົນລາວຜູ້ທີ່ວ່າຢາກຈະມີຜົວຈີນ ຫຼືວ່າຢາກຈະມີຖານະທາງສັງຄົມທີ່ດີຂຶ້ນແບບນີ້ ແຕ່ວ່າມັນກໍບໍ່ສະເໝີໄປເນາະ. ຈະໃຊ້ວິທີປະກາດຕາມກຸ່ມຕ່າງໆ ດ້ວຍຂໍ້ສະເໜີທີ່ມາດຶງດູດຄວາມສົນໃຈຈາກຊາວລາວ ກໍຄືເປັນຕົ້ນແມ່ນສິດທິຜົນປະໂຫຍດຕ່າງໆ ທີ່ວ່າຈະໄດ້ຮັບ. ແນ່ນອນລະ ສ່ວນໃຫຍ່ການໂຄສະນາກໍຈະໃຊ້ສິດທິຜົນປະໂຫຍດ ເງິນຄຳ ສິ່ງຂອງຕ່າງໆ ໃນການຫຼອກໃນການລໍ້ ບໍ່ວ່າຈະເປັນຄ່າດອງສິນສອດຈຳນວນຫຼາຍທີ່ຈະໄດ້ຈາກການຕັດສິນໃຈແຕ່ງງານກັບບ່າວຈີນ ແລະກະຊີວິດທີ່ສຸກສະບາຍໃນຕ່າງປະເທດ. ເວລາແຕ່ງງານໄປແລ້ວ ສ່ວນຫຼາຍກໍຈະໂຄສະນາລັກສະນະແບບນີ້. ສິ່ງເຫຼົ່ານີ້ສາມາດດຶງດູດຄວາມສົນໃຈຈາກຊາວລາວ ຫຼືວ່າຄົນທີ່ເປັນໄວລຸ້ນລາວໄດ້ເປັນຢ່າງດີ, ເຊິ່ງເຮົາເຫັນຈາກກຸ່ມຕ່າງໆທີ່ມີການປະກາດໃນຊ່ວງທີ່ຜ່ານມາ. ຫຼືອີກວິທີໜຶ່ງກໍຄືການຊອກຫາຕາມໝູ່ບ້ານຕ່າງໆ, ອາດຈະເປັນຍາດພີ່ນ້ອງຂອງຕົນເອງ, ຂອງນາຍໜ້າ ຫຼືວ່າຄົນຮູ້ຈັກ ຫຼືວ່າຄົນທີ່ຢູ່ໃກ້ຄຽງໃນສັງຄົມແວດລ້ອມຕ່າງໆເນາະ, ອາດຈະມີການຈອບອອຍເອົາລູກຫຼານຂອງຕົນເອງໃຫ້ໄປແຕ່ງງານກັບຄົນຕ່າງປະເທດ ເພື່ອທີ່ຈະໄດ້ຄ່ານາຍໜ້າ. ສ່ວນໃຫຍ່ຈະເນັ້ນໄປທີ່ຄອບຄົວທີ່ມີຖານະຍາກຈົນເປັນຫຼັກ, ເນື່ອງຈາກວ່າຂາດແຄນເງິນຄຳ, ພໍໄດ້ມີເງິນຈຸນເຈືອກ້ອນໃດກ້ອນໜຶ່ງໃນຄອບຄົວ, ເຂົາເຈົ້າກໍຈະຕັດສິນໃຈງ່າຍຂຶ້ນ. ຄັນວ່າຄອບຄົວທີ່ເຂົາມີຢູ່ແລ້ວ, ເຂົາອາດຈະຈອບອອຍຍາກແດ່, ແຕ່ຖ້າວ່າຄອບຄົວທຸກຍາກ ຫຼືວ່າຂາດເຂີນເງິນຄຳ, ແບບນີ້ກໍຈະຈອບອອຍງ່າຍກວ່າເນາະ. ພໍມີຄົນທີ່ວ່າຫຼົງເຊື່ອການຕົກເປັນເຫຍື່ອແລ້ວເນາະ, ກໍຈະມີການ ເວົ້າງ່າຍຄືຂະບວນການຄ້າມະນຸດໄດ້ເລີ່ມຕົ້ນຂຶ້ນເນາະ. ຫຼັງຈາກທີ່ວ່າຕິດຕໍ່ຊາວລາວໄດ້ແລ້ວປຸບເນາະ, ກໍຄືຊາວລາວຕັດສິນໃຈແລ້ວເຂົ້າສູ່ຂະບວນການ ຄືການຄ້າມະນຸດໄດ້ເລີ່ມຕົ້ນຂຶ້ນແລ້ວ. ນາຍໜ້າຝັ່ງລາວ ແລະ ນາຍໜ້າຝັ່ງຈີນຈະປະສານງານຫາກັນ ແລ້ວກໍຕົກລົງກັນເລື່ອງຂອງຂັ້ນຕອນການດຳເນີນການ, ໂດຍສະເພາະເລື່ອງເງິນສິນສອດຫຍັງຕ່າງໆ ກໍຈະເປັນການດຳເນີນການໂດຍນາຍໜ້າຝັ່ງລາວ ຈະເປັນຄົນຈັດແຈງເລື່ອງຂອງສິນສອດຂອງໝັ້ນ, ລວມທັງຈັດງານດອງທິບ, ແຕ່ງງານກັບໝໍແດ່ ຫຼືວ່າແຕ່ງງານຄົນດຽວແດ່ ແບບວ່າບໍ່ມີເຈົ້າບ່າວຝ່າຍຈີນເນາະ, ກໍຄືຈະແຕ່ງງານກັບໝໍຊະສ່ວນໃຫຍ່, ກໍຄືຈະເອົາເງິນມາມອບຜ່ານນາຍໜ້າຄົນລາວ, ກໍຄືເງິນຄ່າດອງ ແລະ ກໍສິນສອດ ແລະ ກໍຄ່ານາຍໜ້າຂອງຄົນລາວ, ເຊິ່ງວ່າຄົນທີ່ວ່າເປັນນາຍໜ້າຝັ່ງລາວຈະເປັນຜູ້ຈັດແຈງທຸກຢ່າງ, ເລື່ອງຂອງງານແຕ່ງ, ເລື່ອງຂອງການມອບສິນສອດຄ່າດອງ, ເລື່ອງຂອງເອກະສານຕ່າງໆ. ຫຼັງມອບຄ່າດອງສິນສອດແລ້ວ, ຊາວລາວກໍຈະຖືກສົ່ງໂຕອອກນອກປະເທດ, ກໍຄືເອັກສະປອດໄປຍັງປະເທດຈີນ, ຈະເປັນລັກສະນະແບບນີ້ຫຼາຍກວ່າ. ເຊິ່ງນາຍໜ້າຈີນຈະຮັບຊ່ວງຕໍ່ເນາະ ໃນການນຳສົ່ງໂຕຊາວລາວໄປຫາບ່າວຈີນ, ເຊິ່ງວ່າຕອນແຕ່ງງານຈະບໍ່ໄດ້ພົບກັນ, ຈະໄດ້ເຫັນສະເພາະວິດີໂອຄໍຫາກັນ, ແຕ່ຈະພົບກັນແທ້ໆ ຫຼັງຈາກທີ່ວ່ານາຍໜ້າຈີນມາຮັບຊ່ວງຕໍ່ ນຳນາຍໜ້າຄົນລາວ ກໍຄືພາຊາວຈີນ, ຂໍອະໄພ, ພາຊາວລາວໄປພົບກັບບ່າວຈີນຢູ່ທີ່ບ້ານຂອງບ່າວຈີນ ຫຼືວ່າບ່ອນນັດກັນບ່ອນໃດບ່ອນໜຶ່ງ. ຫຼັງຈາກນັ້ນຂັ້ນຕອນຂອງຊາວລາວທີ່ຖືກ ທີ່ຖືກຂາຍກໍຄືວ່າສຳເລັດແລ້ວເນາະ ຫຼັງຈາກທີ່ວ່າໄປເຖິງຄອບຄົວຂອງຝ່າຍຊາຍ ການຂາຍສາວລາວກໍຖືວ່າສຳເລັດ ແລະກະຫຼັງຈາກນັ້ນກໍຄືສຸດແລ້ວແຕ່ເວນແຕ່ກຳຂອງສາວລາວຈະເພິ່ງພາຕົນເອງ ຈະບໍ່ສາມາດຕິດຕໍ່ນາຍໜ້າທາງຝັ່ງລາວ ແລະ ຝັ່ງຈີນໄດ້ອີກເລີຍ ຢ່າງທີ່ມັນເກີດຂຶ້ນທີ່ເປັນຂ່າວໃນປັດຈຸບັນ ກໍຄືຫຼັງຈາກທີ່ວ່າໄປສົ່ງຮອດບ່າວຈີນແລ້ວ ກໍຈະບໍ່ສາມາດຕິດຕໍ່ເລື່ອງຂອງນາຍໜ້າທາງຝັ່ງລາວ ແລະ ກໍຝັ່ງຈີນໄດ້ ກໍຄືຖືກລອຍແພ ຖືກຖິ້ມ. ບັນຫາທີ່ຊາວລາວມັກຈະປະເຊີນໃນປະເທດຈີນ ຫຼັງຈາກທີ່ວ່າໄປຢູ່ປະເທດຈີນ ກໍຄືການປັບໂຕເຂົ້າກັບສັງຄົມໃໝ່ບໍ່ຄ່ອຍໄດ້ ເພາະວ່າຊາວລາວຕາມຊົນນະບົດຕ່າງໆ ສ່ວນໃຫຍ່ກໍຄືບໍ່ສາມາດທີ່ຈະສື່ສານພາສາຈີນໄດ້ ກໍຄືການປັບໂຕເຂົ້າກັບສັງຄົມໃໝ່ໃນປະເທດຈີນຄ່ອນຂ້າງທີ່ຈະເປັນເລື່ອງຍາກ ສື່ສານພາສາຈີນບໍ່ໄດ້ ເກີດບັນຫາໃນການໃຊ້ຊີວິດ ໃນການສື່ສານເນາະ ອັນນີ້ເປັນໂຕທີໜຶ່ງ. ໂຕທີສອງກໍຄືບໍ່ຄຸ້ນເຄີຍກັບວັດທະນະທຳການກິນອາຫານການຢູ່ ແລະ ກະການນຸ່ງຖືແບບຈີນ ກໍຄືຈະເຮັດໃຫ້ການປັບໂຕຄ່ອນຂ້າງເປັນໄປໄດ້ຍາກ. ບັນຫາໃຫຍ່ທີ່ສຸດຂອງຊາວລາວສ່ວນໃຫຍ່ທີ່ພົບເຈີ ແລະ ກະລົ້ມເຫຼວໃນຊີວິດຄູ່ໃນປະເທດຈີນ ກໍຄືການມີລູກ. ອັນນີ້ຄືບັນຫາໃຫຍ່ ໃຈຄວາມສຳຄັນທີ່ເຂົາຕ້ອງການຢາກຈະແຕ່ງງານກັບຊາວລາວ ຄືການຢາກມີລູກ ແລະ ກໍຈະໂຟກັສໄປທີ່ລູກຊາຍເປັນຫຼັກຢູ່ແລ້ວສຳລັບຊາວຈີນ. ມີຊາວລາວຈຳນວນໜຶ່ງບໍ່ສາມາດມີລູກໄດ້ ມາຈາກຫຼາຍປັດໄຈ ບາງທີກໍມາຈາກຜົວແດ່ ບາງທີກໍມາຈາກເມຍແດ່ເນາະ ມັນແລ້ວແຕ່ປັດໄຈຂອງແຕ່ລະຄອບຄົວບໍ່ຄືກັນ ສົ່ງຜົນເນາະໃຫ້ເກີດບັນຫາຄອບຄົວ ເນື່ອງຈາກວ່າຊາຍຈີນທີ່ວ່າຊື້ໂຕຊາວລາວສ່ວນໃຫຍ່ກໍຄືຫຼັກໆຢາກໄດ້ລູກ ແຕ່ວ່າຖ້າຊາວລາວມີລູກໃຫ້ບໍ່ໄດ້ ກໍຈະເປັນບັນຫາໃຫຍ່ໃນຄອບຄົວ. ກໍລະນີຊາວລາວບໍ່ມີລູກເນາະ ກໍຄືເກືອບຮ້ອຍທັງຮ້ອຍແມ່ນເກີດບັນຫາໃນຄອບຄົວຢ່າງແນ່ນອນ. ສົມມຸດວ່າເອົາໄປແລ້ວບໍ່ມີລູກ ຕົວຢ່າງກັບກໍລະນີທີ່ວ່າມັນເກີດຂຶ້ນ ແລະ ເປັນຂ່າວໃນປັດຈຸບັນ ກໍຄືໄປແລ້ວບໍ່ສາມາດທີ່ຈະມີລູກ ຈຶ່ງເກີດບັນຫາເລື່ອງຂອງການຕົບຕີ ເລື່ອງບັນຫາໃຫຍ່ໃນຄອບຄົວ ຈົນຢາກຈະກັບລາວ ກໍຍ້ອນວ່າຮ້ອຍທັງຮ້ອຍລະ ມີລູກບໍ່ໄດ້ ກໍຄືມີບັນຫາຢ່າງແນ່ນອນເນາະ. ກໍລະນີຊາວລາວມີລູກໄດ້ ແຕ່ບັນຫາລູກເປັນເພດຍິງ ອັນນີ້ກໍແມ່ນອີກບັນຫາໜຶ່ງທີ່ເປັນບັນຫາໃຫຍ່ເຊັ່ນດຽວກັນ ເຊິ່ງຫຼາຍກໍລະນີທີ່ວ່າໄປຢູ່ປະເທດຈີນມີລູກໄດ້ ແຕ່ເປັນລູກຜູ້ຍິງ ແບບນີ້ກໍຈະມີບັນຫາຄືກັນ ເພາະວ່າອີງຕາມຮາກເຫງົ້າຂອງວັດທະນະທຳຄົນຈີນ ກໍຄືຜູ້ຊາຍຈະເປັນໃຫຍ່ໃນຕະກຸນເນາະ ກໍຄືຜູ້ທີ່ຈະສືບທອດຕະກຸນ ຫຼືວ່າສືບທອດນາມສະກຸນ ກໍຈະເປັນເພດຊາຍຫຼາຍກວ່າ. ສ່ວນຫຼາຍຄົນຈີນຈະບໍ່ຕ້ອງການລູກຜູ້ຍິງ ເພາະວ່າລູກຜູ້ຍິງເວລາແຕ່ງງານແລ້ວຕ້ອງອອກໄປຢູ່ນຳຜົວ ແບບນີ້ເຂົາຈຶ່ງບໍ່ຕ້ອງການ. ສ່ວນໃຫຍ່ຈະຕ້ອງການລູກຜູ້ຊາຍ ການມີລູກ ແຕ່ວ່າລູກຜູ້ຍິງນີ້ກໍເປັນອີກໜຶ່ງບັນຫາ. ບາງກໍລະນີກໍມີການເນລະເທດຊາວລາວ ຫາກວ່າໄດ້ເພດຍິງເນາະ ກໍຄືມີການເນລະເທດອອກຈາກປະເທດຈີນກັບຄືນມາປະເທດລາວ ກໍຄືໄດ້ລູກຕິດກັບມາເນາະ. ອັນນີ້ກໍຈະເກີດບັນຫາໄລຍະຍາວອີກຄືກັນເນາະ ເຊິ່ງວ່າທີ່ຜ່ານມາກໍມີຫຼາຍກໍລະນີທີ່ເກີດຂຶ້ນ ມີລູກສາວບໍ່ມີລູກຊາຍ ຈຶ່ງຖືກເນລະເທດກັບຄືນມາບ້ານ ບາງທີກໍມີການຮຽກຮ້ອງເງິນຄືນ ແຕ່ວ່າລູກກໍຄືບໍ່ຮັບຜິດຊອບເນາະ. ສະຫຼຸບລວມແລ້ວ ການມີຜົວຈີນບໍ່ຕ່າງຫຍັງກັບການຈັບສະຫຼາກຊິງໂຊກເນາະ. ຫຼາຍຄົນໜ້າຈະພໍເຂົ້າໃຈ ເພາະວ່າດວງດີກໍດີໄປ ຖ້າໂຊກບໍ່ດີກໍຄືຢ່າງທີ່ມັນເປັນຂ່າວໃນປັດຈຸບັນເນາະ. ການຕົກໄປຢູ່ໃນຂະບວນການຄ້າມະນຸດແລ້ວ ມັນຍາກທີ່ຈະເດີນທາງອອກມາຈາກຈຸດນັ້ນ ເພາະວ່ານາຍໜ້າເຂົາໄດ້ຂາຍເຮົາໄປແລ້ວ ແລະ ຜົວຈີນກໍໄດ້ຈ່າຍເງິນໃຫ້ກັບນາຍໜ້າຫຼາຍເທົ່າກວ່າທີ່ເຮົາໄດ້. ຕົວຢ່າງຄືຄ່າດອງ 80 ລ້ານທີ່ລາວໄດ້ ທີ່ຈິງນາຍໜ້າຈ່າຍໄປ 200,000 ຢວນເນາະ ກໍຄືເຮົາໄດ້ແຕ່ 80 ລ້ານ ແຕ່ທີ່ເຫຼືອແມ່ນນາຍໜ້າທັງສອງຝັ່ງເຂົາເຈົ້າແບ່ງກັນ. ເວລາມີຄົນມາຊັກຊວນເນາະ ເວລາມີຄົນມາຊັກຊວນໃຫ້ເອົາຜົວຕ່າງປະເທດ ນັ້ນແປວ່າເຮົາກຳລັງຖືກຂະບວນການຄ້າມະນຸດຫຼອກລວງເຮົາ ແລະ ກໍໃຫ້ໄປແຈ້ງເບີສາຍດ່ວນຂອງເລື່ອງຂອງການຄ້າມະນຸດ ກໍຄື 1300 ເນາະ. ສຳລັບທ່ານໃດທີ່ວ່າກຳລັງຖືກຈອບອອຍ ຫຼືວ່າຖືກຫຼອກຫຼໍ້ໃຫ້ໄປແຕ່ງງານກັບຄົນຈີນ ຢ່າລືມແຈ້ງໄປທີ່ 1300. ອັນນີ້ຈະເປັນສາຍດ່ວນເລື່ອງຂອງການຄ້າມະນຸດ ສາມາດແຈ້ງໄດ້ເນາະ ໃຫ້ເຂົາເຈົ້າເຂົ້າໄປກວດສອບ ແລະ ກໍໄປຈັດການກັບພວກນາຍໜ້າທີ່ວ່າມາຕົ້ມຕຸນລູກຫຼານຂອງພວກເຮົາ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.